ບາດນີ້ຈະມາຕັ້ງຄ່າເລເວວສະວິດເນາະ. ອັນນີ້ກໍຄືເລເວວ ເບື້ອງນີ້ກໍຄືເທັມເນາະ ເຄື່ອງວັດເລເວວເນາະ. ເຮົາຊິມາຕັ້ງໃຫ້ມັນຢຸດທຳງານໃນໄລຍະໃດ ໃຫ້ມັນທຳງານໃນໄລຍະໃດ. ຄືດອກໄຟໜຶ່ງກັບສອງນີ້ເນາະ ທີ່ບໍ່ທຳງານນະ ຄືມັນຢຸດແລ້ວເນາະ ຢຸດທຳງານເນາະ ເອົາພຸດຈະບໍ່ອອກ. ເວລາດອກໄຟນີ້ຮຸ່ງ ກໍສະແດງວ່າເອົາພຸດມັນອອກເນາະ. ນີ້ເນາະ ເອົາພຸດໜຶ່ງ ເອົາພຸດສອງອອກແລ້ວນີ້ ກໍຄືມັນທຳງານເນາະ ໄລຍະນີ້ເນາະ. ວິທີເຊັດ ເຮົາຈະເຊັດແບບໃດເນາະ? ເຂົ້າມານີ້ເນາະ ກົດສອງປຸ່ມນີ້ພ້ອມດຽວ ໃຫ້ມັນຂຶ້ນຄຳວ່າໂປຣ ເດີ ນີ້ໃຫ້ຂຶ້ນຄຳວ່າໂປຣ ແລ້ວກໍມັນຈະໄປ S1 ເລີຍເນາະ. ເມື່ອມັນໄປ S1 ແລ້ວເນາະ ກົດນີ້ເນາະ ເຮົາຈະຕັ້ງ SP1 ເນາະ ຄືຕັ້ງ SP1 ກໍເຂົ້າ SP1 ແລ້ວ ກົດນີ້ ກໍຄືສາມາດເພີ່ມຄ່າຫຼຸດຄ່າໄດ້ເລີຍນີ້ເນາະ. ອັນນີ້ຄືໄລຍະທີ່ເອົາພຸດອອກເນາະ ນີ້ ໄລຍະທີ່ເອົາພຸດອອກ ເຮົາຢາກໃຫ້ມັນອອກ ກໍຄືໄປສັ່ງໃຫ້ຣີເລທຳງານເນາະ ເອົາພຸດອອກ ເປັນເອົາພຸດໜຶ່ງນີ້ກັບສອງເນາະ. ຕອນນີ້ເຮົາຄືເຊັດໜຶ່ງ SP1 ກໍຄືຕົວນີ້ SP2 ຈະເປັນຕົວນີ້ ເປັນພວກມິລລີແອມເນາະ. ແລ້ວເນາະ ສຳລັບ SP1 ບາດນີ້ມາເຊັດຕົວນີ້ RSP1 ບາດນີ້ ກໍຄືຕຳແໜ່ງໂລເນາະ ຢຸດທຳງານໃນໄລຍະໃດ. ນີ້ ກົດມາໜຶ່ງເນາະ ເລື່ອນຂຶ້ນເລື່ອນລົງໄດ້ປົກກະຕິ ຄືໄລຍະທີ່ມັນຢຸດທຳງານ. ບາດນີ້ເມື່ອເຮົາເຊັດໄດ້ຄ່າທີ່ເຮົາພໍໃຈແລ້ວເນາະ ຄືຢຸດທຳງານໃນໄລຍະນີ້ເນາະ. ເມື່ອນ້ຳມັນຫຼຸດລະດັບລົງມາຮອດໄລຍະນີ້ ມັນຈະທິບເນາະ. ໄດ້ແລ້ວ ເຮົາກໍໄປຕໍ່ ກົດໄປເລື້ອຍໆເນາະ ເປັນການເຊບຄ່າແລ້ວໄດ໋. ຈົນຂຶ້ນຄຳວ່າເອັນເທີເນາະ ຂຶ້ນຄຳວ່າເອັນເທີແລ້ວ ຖືວ່າກົດເອັນເທີແລ້ວກໍສຳເລັດເນາະ. ນີ້ຂຶ້ນຄຳວ່າເອັນເທີແລ້ວເນາະ ເຮົາກົດອີກບາດໜຶ່ງ ຖືວ່າອອກຈາກໂປຣແກຣມເນາະ. ໂອເຄ ຕອນນີ້ອອກຈາກໂປຣແກຣມແລ້ວ ຕົວຢ່າງເນາະ ຕອນນີ້ຄືມັນທິບຢູ່ເນາະ. ເມື່ອເພີ່ມນ້ຳມັນ ເຕີມນ້ຳມັນເນາະ ເຕີມນ້ຳມັນຂຶ້ນໄປ ເຕີມນ້ຳມັນຂຶ້ນໄປ ຮອດໄລຍະທີ່ເຮົາຕັ້ງໄວ້ແລ້ວ ມັນຈະທຳງານເນາະ ນີ້. ໂອເຄ ນີ້ເຮົາຈະມາເບິ່ງການຕັ້ງຄ່າສຳລັບເອົາພຸດສອງເນາະ ກໍຄືມິລລີແອມເນາະ ຈະໃຫ້ມັນອອກໃນໄລຍະໃດເນາະ ເອົາພຸດສອງ ຈະໃຫ້ມັນທຳງານ ຫຼື ຢຸດທຳງານໃນໄລຍະໃດເນາະ. ອັນນີ້ເວົ້າເລື່ອງຕັ້ງຄ່າມິລລີແອມເນາະ ທີ່ມັນອອກເນາະ. ວິທີທຳອິດເນາະ ກົດຕົວນີ້ພ້ອມກັນເນາະ ສອງປຸ່ມນີ້ພ້ອມກັນ ນີ້ຄຳວ່າໂປຣ ມາທີ່ S2 ເນາະ ກົດນີ້ PS2 RSP2 ເນາະ ກົດນີ້ ສາມາດເພີ່ມຄ່າຫຼຸດຄ່າໄດ້ຄືກັນເນາະ. ແລ້ວຄືຕົວນັ້ນຄືນີ້ແມ່ນຕົວທີ່ມັນໃຫ້ມັນທຳງານເນາະ ຕົວນີ້ຄືບາດນີ້ມາຕັ້ງໃຫ້ມັນຢຸດທຳງານເນາະ. ປຶບ ແລ້ວເນາະ ເຮົາຕັ້ງ ອອກຈາກໂປຣແກຣມກໍຄືໄປທີ່ເອັນເທີຄືເກົ່າແລ້ວເນາະ. ບາດນີ້ດອກໄຟນີ້ມັນຈະຢຸດທຳງານພ້ອມກັນເນາະ ເພາະວ່າເຮົາຕັ້ງເອົາພຸດໜຶ່ງກັບເອົາພຸດສອງລະດັບດຽວກັນເນາະ ມັນຈະຢຸດທຳງານພ້ອມກັນ ແລ້ວກະທຳງານກໍພ້ອມກັນເນາະ ຫາຍໄປພ້ອມກັນເນາະ ດອກໄຟນີ້. ບາດນີ້ມັນທຳງານເນາະ ບາດນີ້ເນາະ ທຳງານກໍຈະທຳພ້ອມກັນເນາະ. ໂອເຄ.